ສະບາຍດີທ່ານຜູ້ຊົມ. ໃນເມື່ອກ່ອນ, ມະນຸດມີການພົວພັນກັບສິ່ງແວດລ້ອມຢ່າງໜຽວແໜ້ນ, ດຳລົງຊີວິດໂດຍອາໄສສິ່ງແວດລ້ອມເປັນຫຼັກ. ບັນຫາເລື່ອງສະພາບແວດລ້ອມ ແລະ ທຳມະຊາດຈຶ່ງບໍ່ຄ່ອຍມີ, ຍ້ອນວ່າທຳມະຊາດສາມາດປັບສົມດຸນໃນຕົວມັນເອງໄດ້. ໃນຫຼາຍສະຕະວັດທີ່ຜ່ານມາ, ກ້າວເຂົ້າສູ່ສະຕະວັດແຫ່ງການພັດທະນາ, ສະພາບແວດລ້ອມ ແລະ ຊັບພະຍາກອນທຳມະຊາດຢູ່ບົນໜ້າໂລກຖືກມະນຸດນຳໄປໃຊ້ເພື່ອຕອບສະໜອງຄວາມຕ້ອງການຂອງຕົນທີ່ມີຢູ່ຢ່າງຫຼວງຫຼາຍ, ເຮັດໃຫ້ທຳມະຊາດເສຍຄວາມສົມດຸນ, ເຊິ່ງເຮັດໃຫ້ເກີດຜົນກະທົບຕ່າງໆຕໍ່ໂລກ ແລະ ຕໍ່ສິ່ງທີ່ມີຊີວິດ, ໂດຍສະເພາະມະນຸດເອງ ທີ່ເປັນຜູ້ເຮັດໃຫ້ເສຍສົມດຸນຢ່າງຫຼີກລ່ຽງບໍ່ໄດ້. ຊັບພະຍາກອນນ້ຳກໍເປັນອີກຊັບພະຍາກອນໜຶ່ງທີ່ມີຄວາມຈຳເປັນ ແລະ ສຳຄັນຕໍ່ກັບການດຳລົງຊີວິດຂອງມະນຸດ. ເປັນທີ່ຮູ້ຈັກກັນດີແລ້ວວ່າ ໂລກຂອງເຮົາປະກອບດ້ວຍນ້ຳສາມສ່ວນສີ່. ບໍ່ສະເພາະແຕ່ໂລກ, ຮ່າງກາຍຂອງມະນຸດເຮົາກໍປະກອບດ້ວຍນ້ຳຫຼາຍກວ່າເຄິ່ງໜຶ່ງ. ຕາມທຳມະດາແລ້ວ ນ້ຳບໍ່ມີບັນຫາຫຍັງ, ແຕ່ເມື່ອມະນຸດນຳມາໃຊ້ແລ້ວ ຈຶ່ງເກີດມີບັນຫາຕ່າງໆຕາມມາ ເຊັ່ນ ການບຸກລຸກທຳລາຍປ່າຕົ້ນນ້ຳ, ບັນຫານ້ຳແຫ້ງແລ້ງ, ນ້ຳເປື້ອນ ແລະ ອື່ນໆ. ມື້ນີ້ພວກເຮົາຈະພາບັນດາທ່ານໄປຕິດຕາມຮັບຊົມບັນຫານ້ຳເປື້ອນ ແລະ ແຫ້ງລົງຢ່າງໄວວາຂອງນ້ຳຫຸ່ງທີ່ເມືອງໄຊຍະບູລີ, ແຂວງໄຊຍະບູລີ. ງາມຫຼາຍເດ ມີຂົວຂ້າມ ງາມຕາທັງສອງຝັ່ງ ງາມເດ ທ່ຽວໄປມາຍ້ອງຢື ບໍ່ຄືກີ່ກ່ອນແຕ່ຫຼັງເຈົ້າເອີຍ. ນ້ຳຫຸ່ງເປັນແມ່ນ້ຳສາຍຫຼັກທີ່ຫຼໍ່ລ້ຽງຊີວິດຊາວເມືອງໄຊຍະບູລີເກືອບ 80 ພັນຄົນ. ເປັນແມ່ນ້ຳທີ່ຍາວກວ່າໝູ່ທີ່ໄຫຼຜ່ານເມືອງໄຊຍະບູລີ. ນຳໃຊ້ເຂົ້າໃນການຄົມມະນາຄົມ, ເປັນບ່ອນທຳມາຫາກິນ, ໃຊ້ເຂົ້າໃນການກະສິກຳ, ການດຳລົງຊີວິດປະຈຳວັນ, ເປັນບ່ອນຈັດກິດຈະກຳສຳຄັນຕ່າງໆຂອງຊາວເມືອງ ເຊັ່ນ ປະເພນີຊ່ວງເຮືອປະຈຳປີ, ໄຫຼເຮືອໄຟ, ລອຍກະທົງ, ການຫຼິ້ນຫາດໃນຍາມບຸນປີໃໝ່ລາວ ແລະ ກິດຈະກຳອື່ນໆ. ໃນປີ 75 ເຈົ້າ 75 ແລ້ວມາຢູ່ນີ້ນະ. ເຈົ້າ. ມານີ້ກໍຄືກ່ຽວກັບອັນນ່າ ປູກຜັກຫັ້ນແຫຼະ ປູກກາດ ແລ້ວກະກະຫຼ່ຳ ໝາກເຂືອ ເຫັດ. ເຈົ້າ. ນ້ຳມາຫົດນີ້ເອົາມາແຕ່ນ້ຳຫຸ່ງພຸ້ນແຫຼະ. ເຈົ້າ. ໂອ້ ແຕ່ກ່ອນເມືອງນ້ຳຫຸ່ງນີ້ແທ້ມັນກະຢາກ ແຕ່ກ່ອນນີ້ມັນນ້ຳກະຢາກດົກຢາກໜາແດ່ເນາະ. ເຈົ້າ. ໄລຍະນີ້ນີ້ກະຟ້າຝົນນີ້ກະບໍ່ຢາກຄັກແຫຼະ ນ້ຳຫຸ່ງກະຢາກແຫ້ງ. ເຈົ້າ. ເຮັດມັນກະ ປູກອັນໃດກະບໍ່ຄັກມາແດ່ແຫຼະ ຄືຟ້າມາພີວ່າຊັ້ນຊະ. ແລ້ວກໍເກີດຢູ່ນີ້ ແລ້ວກໍມາເຮັດສວນຢູ່ນີ້. ແຕ່ກ່ອນກໍຫຼາຍແທ້ ບຸ້ງອັນນີ້ເປັນແມ່ນ້ຳເບິດ. ເຈົ້າ. ປີນີ້ຍັງວ່າແຫ້ງວ່າຊີ້ເດ ມັນແຫ້ງເບິດ ຕັກນ້ຳກໍຍາກຊີ້ນີ້. ຊຸປີແທ້ປາເຕັມເບິດນີ້. ເຈົ້າ. ກໍເປັນບຸ້ງ ເຂົາເອົາປູເອົາປາໄປກິນ ບັດນີ້ບໍ່ມີເດ້ ປີນີ້ແຫ້ງເບິດເດ້. ແຕ່ມາຮອດມື້ນີ້ ນ້ຳຫຸ່ງໄດ້ປ່ຽນຈາກໂສມໜ້າທີ່ເຄີຍອຸດົມສົມບູນ ກາຍມາເປັນແມ່ນ້ຳທີ່ເຂີນແຫ້ງເປິເປື້ອນ. ສາເຫດຂອງການບົກແຫ້ງຢ່າງໄວວາຂອງແມ່ນ້ຳຫຸ່ງນັ້ນ ເກີດຈາກການຕັດໄມ້ທຳລາຍປ່າຫຼາຍເກີນໄປ ແລະ ບໍ່ມີການວາງແຜນ. ດິນຖືກເຊາະເຈື່ອນລົງໃນແມ່ນ້ຳ, ການຖິ້ມຂີ້ເຫຍື້ອລົງແມ່ນ້ຳເຮັດໃຫ້ນ້ຳຕື້ນ. ບາງປີນ້ຳໄຫຼມາຫຼາຍ ເກີດມີໄພນ້ຳຖ້ວມຢ່າງຮ້າຍແຮງ. ບາງປີນ້ຳແຫ້ງລົງ ຈົນເຮັດໃຫ້ບາງກິດຈະກຳຂອງຊາວເມືອງເກືອບດຳເນີນການບໍ່ໄດ້. ປີນີ້ເມືອງໄຊຍະບູລີຈຳຕ້ອງໄດ້ສ້າງສິ່ງກັ້ນນ້ຳໄວ້ ເພື່ອຮັກສາລະດັບນ້ຳໃຫ້ຫຼາຍ, ສາມາດຈັດງານແຂ່ງຂັນເຮືອຊ່ວງປະຈຳປີໄດ້ຢ່າງສະດວກ. ໃນເດືອນມິຖຸນາປີ 2011 ໄດ້ເກີດໄພພິບັດນ້ຳຖ້ວມຈາກນ້ຳຫຸ່ງສາຍນີ້ ເຮັດໃຫ້ດິນຖືກເຊາະເຈື່ອນ, ສົ່ງຜົນກະທົບຕໍ່ຊີວິດ ແລະ ຊັບສິນຂອງປະຊາຊົນຊາວເມືອງໄຊຍະບູລີຢ່າງມະຫາສານ. ດັ່ງນັ້ນ, ອຳນາດການປົກຄອງເມືອງຈຶ່ງໄດ້ເຮັດລະບົບກັນເຈື່ອນ ເພື່ອປ້ອງກັນບໍ່ໃຫ້ດິນຖືກເຊາະເຈື່ອນລົງນ້ຳອີກ. ໃນອະນາຄົດຂ້າງໜ້າ, ຖ້ານ້ຳຫຸ່ງຍັງສືບຕໍ່ບົກແຫ້ງລົງຢ່າງໄວວາເຊັ່ນນີ້ອີກ 20 ປີ, ຊາວເມືອງໄຊຍະບູລີຈະຕ້ອງຕົກຢູ່ໃນສະພາບຂາດແຄນນ້ຳຢ່າງແນ່ນອນ. ເພື່ອປ້ອງກັນການເກີດບັນຫາດັ່ງກ່າວ, ຊາວເມືອງໄຊຍະບູລີຕ້ອງຮ່ວມໃຈກັນປົກປັກຮັກສາແມ່ນ້ຳສາຍນີ້ໄວ້ໃຫ້ຊົ່ວລູກຊົ່ວຫຼານ ດ້ວຍຫຼາຍວິທີ ເຊັ່ນ ບໍ່ທຳລາຍປ່າໄມ້ຕົ້ນນ້ຳ, ສ້າງຕະລິ່ງກັນເຈື່ອນໃຫ້ຫຼາຍຂຶ້ນ, ບໍ່ຖິ້ມສິ່ງເປິເປື້ອນລົງນ້ຳ, ຮັກສາລະບົບນິເວດໃນນ້ຳ ແລະ ແຄມນ້ຳໃຫ້ຄົງຢູ່ສະພາບເດີມດັ່ງເມື່ອກ່ອນ. ໂອ້ ຕ້ອງຮັກສາຊ່ວຍກັນແຫຼະເນາະ, ຮັກສາອະນາໄມຊ່ວຍກັນ. ເຈົ້າ. ໂອ້ ເຮັດແລ້ວຕ້ອງມ້ຽນມັດພ້ອມເນາະ. ເຈົ້າ. ຂີ້ເຫຍື້ອຂີ້ຫຍຸກ ບໍ່ຖິ້ມຊະຊາຍ. ແຫ້ງແບບນີ້ ແລ້ວກໍເຮົາກໍຄືວ່າລະບົບສາກໍບໍ່ປ້ຳໄມ້ ອັນນ່າ ໄມ້ໃຫຍ່ໄມ້ຫຍັງຫັ້ນແຫຼະ ກໍໄດ້ເວົ້ານຳເຂົາເຈົ້າຫັ້ນແຫຼະ ກໍຜູ້ໃດເຮົາໄປເບິ່ງໄປເຫັນກັນ ເຂົາເຈົ້າຖາງປ່າຖາງຫຍັງ ເພິ່ນໃຫ້ໄປຮ້ອງ ເຮົາກໍບອກເຂົາເຈົ້າ ເວົ້ານຳເຂົາເຈົ້າ ບອກເຂົາເຈົ້າເຮັດ ກໍຮັກສານຳກັນ. ແລ້ວກໍນັກຮຽນ ຫຼື ຊາວບ້ານເຂົາເຈົ້າ ເຄີຍມາທ່ຽວຫຼິ້ນຊົມແມ່ນ້ຳຫຸ່ງໂຕນີ້ນີ້ເນາະ ຖືວ່າກິນຂີ້ເຫຍື້ອກໍຖືວ່າສະສູ່ສະຊາຍຫຼາຍເນາະ. ແຕ່ອັນວ່າຄູມາຢູ່ນີ້ເນາະ ກໍໄດ້ລະດົມນັກຮຽນ ແລ້ວກໍຄູອາຈານເນາະ ໄດ້ແຕ່ງຂຽນກັນເກັບຂີ້ເຫຍື້ອເນາະ ເກັບກາງເດີ່ນແລ້ວ ຍັງເກັບລຽບແຄມຕາມແມ່ນ້ຳຫຸ່ງເນາະ ລຽບຕາມແຄມແມ່ນ້ຳຫຸ່ງນີ້ ຖືວ່າອາທິດໜຶ່ງສອງຄັ້ງເນາະ ແຕ່ເກັບຢູ່ຕາມກາງເດີ່ນແທ້ ຖືວ່າມື້ອາທິດໜຶ່ງນີ້ຫ້າຄັ້ງ. ມາຮ່ວມກັນຮັກສານ້ຳໄວ້ແຕ່ມື້ນີ້ ເພື່ອໃຫ້ພວກເຮົາມີນ້ຳໃຊ້ຕະຫຼອດໄປ. ດັ່ງຄຳເວົ້າຂອງທ່ານ ໂກຟີ ອານັນ ອະດີດເລຂາທິການໃຫຍ່ອົງການສະຫະປະຊາຊາດ ໄດ້ກ່າວໄວ້ວ່າ, ຈົ່ງຮັກສານ້ຳໄວ້ກ່ອນທີ່ຈະບໍ່ມີນ້ຳໃຫ້ຮັກສາ. ສວນສົ້ມຂຽວແຄມນ້ຳຫຸ່ງ.